ແຕ່ຖ້າຫາຜູ້ດຽວນີ້ບໍ່ຄ່ອຍໄດ້ດອກ ເພາະວ່າເຄີຍຢູ່ຄົນດຽວມາກ່ອນເດ້. ເມື່ອກ່ອນຕອນບໍ່ທັນມີເມຍ ຕອນໂສດ ເຮັດງານຢູ່ເມືອງທອງ ເພາະວ່າຄ່າຫ້ອງຢູ່ພຸ້ນແພງເດ້ ແບບເດືອນໜຶ່ງລະດັບ ຄ່າຫ້ອງເປົ່າໆນີ້ 2500 ລວມຄ່ານ້ຳຄ່າໄຟອີ່ຫຍັງນີ້ກະເດືອນໜຶ່ງປະມານ 3000 3000 ກວ່ານິດໆ. ຢູ່ຄົນດຽວ ໂອ້ ບໍ່ໄຫວ ກໍເລີຍຍ້າຍງານ. ເງິນເດືອນ 12000 ເພາະບໍ່ມີວັນຢຸດ ກິນຢູ່ຕົວເອງອີກ. ຖ້າບໍ່ປະຢັດດີໆກະ ຖ້າໄດ້ວ່າປະຢັດສູງສຸດກະເກັບເດືອນໜຶ່ງກະປະມານ 4000 5000 ນີ້ແຫຼະ ປະມານນີ້ແຫຼະ. ກໍເລີຍວ່າ ຖ້າເຮັດງານອີກຢູ່ຜູ້ດຽວນີ້ກະຊິກັບບ້ານນີ້ລະ ຊິບໍ່ໄດ້ຢູ່ດົນດອກ. ກາບທັກທາຍສະບາຍດີ ສະຫວັດດີຄັບພີ່ນ້ອງ ສະບາຍດີຕອນເຢັນວັນຈັນ. ກໍຄືຕອນນີ້ກໍເປັນເວລາປະມານ 4 ໂມງເຢັນແລ້ວເນາະ. ເຮົາກໍທຳຄວາມສະອາດຫ້ອງຮຽບຮ້ອຍແລ້ວ. ນີ້ເຫັນບໍ່? ວັນຢຸດກໍບໍ່ໄດ້ຢຸດດອກທຸກຄົນ ກໍທຳຄວາມສະອາດຫ້ອງ ທຳຄວາມສະອາດຫ້ອງ ເຮັດອີ່ຫຍັງແລ້ວທຸກຢ່າງ ຖູພື້ນ ຊັກຜ້າ ຊັກລອງເທົ້າ ຫຼາຍຢ່າງທີ່ເຮັດເນາະ. ກໍພັກຜ່ອນຕອນເຊົ້ານິດໜຶ່ງ. ນີ້ເຫັນບໍ່? ຫ້ອງເຮົາກໍຊິມີລະບຽບຂຶ້ນ ເນື່ອງຈາກວ່າອາທິດລະຄັ້ງທີ່ເຮົາທຳຄວາມສະອາດເນາະ ແບບຖູພື້ນອີ່ຫຍັງຫັ້ນນະ. ຕອນນີ້ກໍຊິເປັນຕອນເຢັນໆ ຕອນແລງໆ ແລ້ວເນາະ. ມາເບິ່ງບັນຍາກາດຕອນແລງເຮົາ. ນີ້ເຫັນບໍ່? ຂອບໜ້າຕ່າງ ເຂົາກະຊິເທພື້ນເນາະ ແຕ່ກະຊິມີສຽງດັງນິດໜຶ່ງ. ເທພື້ນ ບັນຍາກາດຕອນເຢັນ ຕອນແລງໆ ກະຢູ່ຫ້ອງຄືເກົ່າເນາະພີ່ນ້ອງ ຢູ່ຫ້ອງຄືເກົ່າ ບໍ່ໄດ້ຄ່ອຍໄດ້ໄປໃສດອກ. ມື້ໜຶ່ງມັນຊ່າງໄວຊະເຫຼືອເກີນ. ໃຊ້ຊີວິດແບບງ່າຍໆ ນີ້ເຮົານີ້ແຫຼະ. ນີ້ເຫັນບໍ່? ແຕ່ລະຄົນເຂົາກໍນອນແຫຼະທຸກຄົນ ແຕ່ລະຄົນເຂົາກໍນອນພັກຜ່ອນ. ມື້ນີ້ເປັນມື້ວັນຢຸດເດ້ ນອນພັກຜ່ອນ. ຂະຫຍະວ່າຊິເອົາໄປຖິ້ມ ກຳລັງເອົາອອກມາທຳຄວາມສະອາດແລ້ວ ທຳຄວາມສະອາດແລ້ວກໍຊິເອົາອອກມາຖິ້ມເນາະ. ແຄ່ນີ້ແຫຼະ. ເຄື່ອງອອກກຳລັງກາຍນີ້ຫຼາຍເດືອນ ຊື້ມາເປັນປີ ນ້ຳໜັກຂຶ້ນ ນ້ຳໜັກຂຶ້ນ. ຈິງໆ ແລ້ວຕົວເອງບໍ່ໄດ້ອອກກຳລັງກາຍ ກໍນ້ຳໜັກກໍເພີ່ມ. ໂອ້ຍ ຕາໜ່າຍແທ້ວະ. ຊ່ວງນີ້ກໍອາກາດຮ້ອນໆ ເນາະ ອາກາດຮ້ອນແຮງ. ເຮົາກໍໃຊ້ຊີວິດແບບງ່າຍໆ ທຳມະດາເຮົານີ້ແຫຼະ ບໍ່ໄດ້ໄປຖ່າຍຢູ່ໃສດອກພີ່ນ້ອງເອີຍ ບໍ່ໄດ້ຖ່າຍຢູ່ໃສດອກ ຖ່າຍບັນຍາກາດຢູ່ກັບຫ້ອງເຮົານີ້ແຫຼະ. ດຽວຊິພັກຜ່ອນແລ້ວກະຊິອອກໄປຊື້ກັບເຂົ້າຕອນແລງ ມາເບິ່ງກັນວ່າຊິໄດ້ອີ່ຫຍັງກິນເນາະ. ຊິພາທຸກຄົນຍ່າງໄປຊື້ກັບເຂົ້າເນາະ. ແລກໆ ວ່າຊິອອກໄປຖ່າຍບັນຍາກາດແຖວນີ້ແຫຼະ ແຕ່ມັນບໍ່ຢາກກ້າໄປຖ່າຍປານໃດ ຢ້ານແບບວ່າໄປຖ່າຍຕິດເຂົາ ຕິດເຮືອນເຂົາ ຕິດເຂົາ ເຂົາຢ້ານເຂົາບໍ່ໃຫ້ເຮົາຖ່າຍນະ ແບບວ່າເຮົາບໍ່ໄດ້ຂໍອະນຸຍາດເຂົານະ ເຮົາກໍເລີຍບໍ່ຢາກຖ່າຍ. ເວລາ ເຫັນບໍ່ ເວລາຖ່າຍຄລິບ ເຮົາກໍຊິມັກແຄ່ຖ່າຍໃນຫ້ອງນອກໆ ຊື່ໆ ແຕ່ໄປຕະຫຼາດນີ້ ເຮົາກໍບໍ່ຄ່ອຍກ້າຖ່າຍເນາະ ຢ້ານເຂົາວ່າທຸກຄົນ ຢ້ານເຂົາວ່າ. ຖ້າກັບບ້ານເຮົາ ຖ້າກັບປະເທດລາວເຮົາ ເຮົາຄ່ອຍຖ່າຍເນາະ ຄ່ອຍຖ່າຍແບບບັນຍາກາດ ໃນຕະຫຼາດ, ຊີວິດປະຈຳວັນ, ຖ່າຍໄປຫາທຳມາຫາກິນຫຍັງປະມານນີ້ແຫຼະ, ເຮົາກໍຊິມີເວລາຖ່າຍຫຼາຍຂຶ້ນ. ສຳລັບສ່ວນໂຕຄິດວ່າແນວນັ້ນນະ. ແຕ່ກະຊິເຮັດງານຢູ່ນີ້ອີກກະບໍ່ດົນປານໃດດອກທຸກຄົນ, ເນື່ອງຈາກວ່າແຟນກັບໄປບ້ານໄປຮຽບຮ້ອຍແລ້ວ. ເນື່ອງຈາກວ່າແຟນກັບບ້ານຮຽບຮ້ອຍເດ້ ເຮົາກໍເລີຍຕ້ອງເຮັດງານລໍແຟນເນາະ. ບໍ່ຮູ້ວ່າເຂົາຊິຂຶ້ນມາບໍ່ ແຕ່ແຟນບອກວ່າແຟນເມື່ອຍເດ້ ເຮັດງານຢູ່ປະເທດໄທນີ້ກະ 6-7 ປີແລ້ວເນາະ ເພິ່ນກະເມື່ອຍ. ເພິ່ນກໍເລີຍວ່າ ຢາກພັກຜ່ອນ ຢາກໄປພັກຜ່ອນຢູ່ບ້ານ ຢາກໄປລອງຂາຍຂອງໃນຕະຫຼາດເບິ່ງເນາະ ວ່າຊິພໍໄດ້ຢູ່ບໍ່. ເຮົາກໍເລີຍຄິດວ່າ ຖ້າແຟນຂາຍຂອງໄດ້ ເຮົາກໍຊິກັບໄປຢູ່ບ້ານຄືກັນແຫຼະ ກັບໄປຂາຍຂອງກັບແຟນຢູ່ບ້ານ ຊ່ອຍກັນຂາຍເນາະ. ບາງເທື່ອມັນດຸ້ງ ບາງເທື່ອສາມາດສ້າງລາຍໄດ້ໄດ້ເນາະ ສາມາດແບບວ່າລ້ຽງຊີວິດ ລ້ຽງຄອບຄົວໄດ້ ແລ້ວກໍອີກຢ່າງເຮົາກໍຊິໄດ້ຢູ່ກັບຄອບຄົວເດ້ທຸກຄົນ. ຖ້າເຮົາກັບບ້ານ ເຮົາສາມາດຫາເງິນຢູ່ບ້ານໄດ້ນະ. ຢູ່ບ້ານຊິວ່າຫາເງິນໄດ້ບໍ່? ຫາໄດ້ຢູ່ດອກ ແຕ່ມັນໄດ້ບໍ່ຫຼາຍ. ຢູ່ນີ້ກະຖ້າເຮັດງານຄົນດຽວກະໄດ້ບໍ່ຫຼາຍຄືກັນທຸກຄົນ ໄດ້ບໍ່ຫຼາຍຄືກັນ ເພາະວ່າເຮົາມີຄ່າໃຊ້ຈ່າຍຫຼາຍເນາະ. ລອງໄລ່ເບິ່ງແລ້ວ ຖ້າເງິນເດືອນຢູ່ປະມານ 12,000 13,000 ນີ້ ຖ້າກິນຢູ່ຕົວເອງນະ ຄ່າກິນຢູ່ຕົວເອງກະຫັກຄ່າຫ້ອງອອກປະມານ 2,700 2,800 ກໍເຫຼືອ 9,000 ກວ່າ ເຫຼືອ 9,000 ເຫຼືອ 9,300 9,400 ປະມານນີ້ອະ. ແລ້ວກໍຖ້າໄປຫັກຄ່າບັດອອກ ຄ່າກິນອອກ ຄ່າຫຍັງອອກ ກໍບໍ່ເຫຼືອບໍ່ຫຼາຍປານໃດ. ຖ້າເຮັດງານສອງຄົນ ຍອມຮັບວ່າຫາເງິນຢູ່ນີ້ໄດ້ແຮງ ເດືອນໜຶ່ງໄດ້ເກັບໄດ້ປະມານໝື່ນປາຍ ຫຼື 20,000 ເນາະ ປະມານນັ້ນແຫຼະທຸກຄົນ. ແຕ່ຖ້າຫາຜູ້ດຽວນີ້ບໍ່ຄ່ອຍໄດ້ດອກ ເພາະວ່າເຄີຍຢູ່ຄົນດຽວມາກ່ອນເດ້. ເມື່ອກ່ອນຕອນບໍ່ທັນມີເມຍ ຕອນໂສດ ເຮັດງານຢູ່ເມືອງທອງ ເພາະວ່າຄ່າຫ້ອງຢູ່ພຸ້ນແພງເດ້ ແບບເດືອນໜຶ່ງລະດັບຄ່າຫ້ອງເປົ່າໆນີ້ 2,500 ລວມຄ່ານ້ຳຄ່າໄຟຫຍັງນີ້ກະເດືອນໜຶ່ງປະມານ 3,000 3,000 ກວ່ານິດໆ. ຢູ່ຄົນດຽວ ໂອ້ ບໍ່ໄຫວ ກໍເລີຍຍ້າຍງານ. ເງິນເດືອນ 12,000 ເພາະບໍ່ມີວັນຢຸດ ກິນຢູ່ຕົວເອງອີກ. ຖ້າບໍ່ປະຢັດດີໆກະ ຖ້າໄດ້ວ່າປະຢັດສູງສຸດກະເກັບເດືອນໜຶ່ງກະປະມານ 4,000 5,000 ນີ້ແຫຼະ ປະມານນີ້ແຫຼະ. ກໍເລີຍວ່າ ຖ້າເຮັດງານອີກຢູ່ຜູ້ດຽວນີ້ກະຊິກັບບ້ານແລ້ວລະ ຊິບໍ່ໄດ້ຢູ່ດົນດອກ. ຊິລອງຊື້ລົດຈັກ ແລ້ວກໍໄປຫາເລາະຂາຍຂອງເບິ່ງເນາະ. ບາດເທື່ອມັນດຸ້ງຫັ້ນນະ ບາດເທື່ອແບບວ່າມັນດຸ້ງ. ແຕ່ປັດຈຸບັນນີ້ຖ້າເມຍຜ່າຕັດແລ້ວອະ ຜ່າຕັດໃຫ້ແມ່ແລ້ວ ແລ້ວກໍພັກຟື້ນຮຽບຮ້ອຍ ແລ້ວກໍຖ້າແມ່ສາມາດຢູ່ບ້ານຄົນດຽວໄດ້ ກໍໃຫ້ເມຍລອງລົງຕະຫຼາດຂາຍຂອງເບິ່ງ. ຖ້າສົມມຸດວ່າເມຍຂາຍໄດ້ ກໍເຮົາກໍຊິກັບໄປຂາຍກັບເມຍເນາະ ແບບວ່າເມຍເປັນຄົນຂາຍຢູ່ຕະຫຼາດ ເຮົາເປັນຄົນໄປຫາຂອງມາໃຫ້ເມຍຂາຍ ແບບໄປຫາເລາະຊື້ຜັກເຂົາ ແລ້ວກໍເອົາມາ ແລ້ວກໍມາແບ່ງເປັນມັດໃຫ້ເມຍເປັນຄົນລົງຕະຫຼາດ ເຮົາເປັນຄົນເອົາໃຫ້ເມຍ ເມຍນັ່ງຖ້າຢູ່ຕະຫຼາດ ປະມານນີ້ແຫຼະ. ໃນຄວາມຄິດວ່າ ຢາກໄປເຮັດແບບນັ້ນ ເພື່ອໄດ້ເນາະ ເພື່ອໄດ້ ໄດ້ກໍບໍ່ກ້າວ່າໄດ້ຫຼາຍດອກ ໄດ້ວັນໜຶ່ງກະປະມານ 200-300 ກະເອົາດອກ ຢູ່ບ້ານໂຕເອງ ໃນຄວາມຄິດນະ ໃນຄວາມຄິດ. ເພາະວ່າຖ້າກັບເມືອ ແລ້ວເມືອເຮັດງານປະຈຳຢູ່ບ້ານນະ ຮັບຮອງວ່າເຮັດງານຢູ່ນີ້ດີກວ່າ ເຮັດງານຢູ່ນີ້ດີກວ່າ. ຖ້າກັບເມືອບ້ານເຮັດງານປະຈຳຢູ່ບ້ານ ເດືອນໜຶ່ງບໍ່ໄດ້ ເດືອນໜຶ່ງແຄ່ 4 ລ້ານ 3 ລ້ານ 4 ລ້ານ ປະມານ 5-6,000 ແຄ່ນັ້ນ ງານຢູ່ບ້ານ. ແຕ່ຖ້າເຮັດງານຢູ່ນີ້ກະປະມານ 12,000 ຂຶ້ນເນາະ ປະມານ 12,000 ຂຶ້ນ. ກໍເລີຍວ່າ ພໍມີທຶນແດ່ ແລ້ວກໍຢາກກັບໄປຂາຍຂອງຢູ່ບ້ານເອົາ ມັນຄືຊິເວີກ ແລ້ວກໍຖ່າຍຄລິບໄປນຳຫັ້ນນະ ໃນຄວາມຄິດນະ ຖ່າຍຄລິບລົງຢູທູບໄປນຳ ເພາະວ່າຢູທູບເຮົາກໍສາມາດສ້າງລາຍໄດ້ໄດ້ເດ້. ເຮົາກັບບ້ານໜ້າຊິມີເວລາຂຶ້ນເນາະ ເພາະວ່າສົມມຸດວ່າເຮົາໄປຂາຍຂອງຢູ່ຕະຫຼາດ ເຮົາກໍຖ່າຍຄລິບໄປນຳຫັ້ນນະ. ເພາະກ້ອງເຮົາກໍຊື້ແລ້ວຫັ້ນນະ ໃນຄວາມຄິດເຮົາກໍຊິປະມານນີ້ແຫຼະ ບໍ່ຮູ້ວ່າຊິເປັນແນວໃດເນາະ. ລອງເຮັດເບິ່ງເນາະທຸກຄົນ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ເດີ. ສຳລັບຄລິບນີ້ຂໍຕົວລາທຸກຄົນໄປກ່ອນ ສະບາຍດີ ສະຫວັດດີຄັບ ບາຍບາຍ.